ນິທານແສນມ່ວນ. ນິທານເລື່ອງ ກະໂປະເຮັດຫຍັງໄດ້ແດ່? ກະໂປະ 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 ກະໂປະເຮັດຫຍັງໄດ້ແດ່? ຫຼານໆ ເບິ່ງທາງນີ້ແມ້ ເບິ່ງແມ້ ກະໂປະໝາກພ້າວ ເອົາມາເຮັດເປັນ ເກີບກະໂປະໝາກພ້າວ. ຫຼານໆ ເຄີຍຫຼິ້ນເກີບກະໂປະໝາກພ້າວບໍ່? ຫຼານໆ ເບິ່ງທາງນີ້ແມ້ ກະໂປະໝາກພ້າວ ເອົາມາເຮັດເປັນ ກະບວຍຕັກນ້ຳ. ເບິ່ງແມ້ ຫຼານໆ ກະໂປະໝາກພ້າວ ເອົາມາເຮັດເປັນ ຫວີ ຫວີຜົມ. ຫຼານໆ ເບິ່ງທາງນີ້ແມ້ ກະໂປະໝາກພ້າວ ເອົາມາເຮັດເປັນ ເຄື່ອງເອ້ ແລະ ພວງກະແຈ. ເບິ່ງແມ້ ເຄື່ອງເອ້ນີ້ງາມບໍ່? ເບິ່ງແມ້ ຫຼານໆ ກະໂປະໝາກພ້າວ ເອົາມາເຮັດເປັນ ກ່ອງເຂົ້າ. ເບິ່ງແມ້ ຫຼານໆ ກະໂປະໝາກພ້າວ ເອົາມາເຮັດເປັນ ໂຄມໄຟອັນງາມໆ. ວ້າວ ໂຄມໄຟນີ້ງາມຂະໜາດເລີຍ. ກະໂປະ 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 ກະໂປະນີ້ແມ່ນເຮັດໄດ້ຫຼາຍຢ່າງ. ມີເກີບກະໂປະ, ເຄື່ອງເອ້, ກະບວຍຕັກນ້ຳ, ທັງຫວີນ້ອຍ, ກ່ອງເຂົ້າ ແລະ ໂຄມໄຟງາມ. ເຫັນບໍ່ພວກຫຼານໆ ວ່າກະໂປະໝາກພ້າວມີປະໂຫຍດຫຼາຍໆ, ສາມາດນຳມາເຮັດເປັນສິ່ງຕ່າງໆ ທັງເຄື່ອງຫຼິ້ນ, ເຄື່ອງເອ້ ແລະ ເຄື່ອງໃຊ້ສອຍ. ແລະ ພວກຫຼານທາງບ້ານ ລອງເອົາກະໂປະມາເຮັດເປັນສິ່ງຕ່າງໆເບິ່ງເດີ້.